ດຽວນີ້ຫັ້ນມາຮອດນັກຮ້ອງແລ້ວພີ່ນ້ອງເອີຍ ເອັຟຊີເບິດທຸກຜູ້ທຸກຄົນ. ເຈົ້າ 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 ເຈົ້າ. ດຽວນີ້ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເອັຟຊີເບິດທຸກຜູ້ທຸກຄົນເນາະ. ຕອນນີ້ກໍມາຮອດນັກຮ້ອງແລ້ວ ຫຼາຍໆຄົນກໍໂຊກັນວ່າ ໂອ້ຍ ບ່າວພອນ ວ່າຖາມແດ່ວ່າໝໍລຳເຊີນນັ້ນຢູ່ໃສວ່ານະ. ໂອ້ ເຂົາບໍ່ຈັກ ບໍ່ຈັກ. ເຂົາບໍ່ຈັກວ່າ ດຽວນີ້ຫັ້ນໝໍລຳເຊີນນະ ຂ້ອຍຕອບໄປແລ້ວ ຫຼາຍໆຄົນກໍຕອບໄປແລ້ວວ່າ ຢູ່ບ້ານໜອງຫອຍ ບ້ານໜອງຫອຍຫັ້ນນະ. ຫຼາຍໆຄົນກໍວ່າຢູ່ບ້ານໂພນພາກ ຈິງໆ ບໍ່ແມ່ນເດີພີ່ນ້ອງເດີ ເອັຟຊີເບິດທຸກຜູ້ທຸກຄົນ. ແບບ ແມ່ນຫຍັງ ບ່າວຕຽງບໍ່? ໂດຍ. ບ່າວຕຽງມາສຳພາດເດ້ ບ່າວຕຽງມາສຳພາດ ເຈົ້າກະຊິເຂົ້າໃຈຈັກເລັກຈັກໜ້ອຍເນາະ. ບໍ່ ເອົາສົດເດີຈັກໜ້ອຍ ເພາະວ່າມັນເມົາແລ້ວມື້ນີ້ ຄັນຖ້າອັນນັ້ນແຫຼະກະ ມື້ໜ້າເຮົາຈັ່ງວ່າກັນໃໝ່ມື້ນີ້ເນາະ. ບໍ່ ຂ້ອຍກໍຢາກໄປຢູ່ເຮືອນຫັ້ນນະ ຢາກໄປຢູ່ ແຕ່ວ່າມັນບໍ່ອັນນັ້ນ ກໍເລີຍມື້ນີ້ ເຈົ້າ ບໍ່ ໃຫ້ຍຸຕິທຳໜ້ອຍໜຶ່ງກໍໄດ້. ໂດຍ. ຍຸຕິ ນີ້ກໍທາງຈານບອກເຂົາໂລດວ່າເຮົາບໍ່ແມ່ນຄົນໂພນຜາງ. ດຽວໆ ຂໍໂທດເດີ. ເຈົ້າ. ບໍ່ແມ່ນຄົນໂພນຜາງ. ໂດຍ. ເຈົ້າ. ເຮົາເປັນຄົນບ້ານໜອງຫອຍ ແຕ່ວ່າ ເຈົ້າ ບ້ານໃກ້ຄຽງກັນກັບໂພນຜາງ. ເຈົ້າ. ເຂົ້າໃຈແນວນັ້ນ. ເຈົ້າ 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 ແຕ່ຮ້ອງເພງອະສາວໂພນຜາງ. ໂດຍ. ແມ່ນ ເພາະວ່າມັກສາວໂພນຜາງ. ແມ່ນ. ອ້າວ ຈໍເຈເຄ. ເຮີ້ຍ ເອົາຄັກແນ່ແດ່ແມ່ ໝໍເຕັ້ນນີ້ ຄັກແນ່ແດ່ແມ່ ດາວເຕັ້ນນີ້ ຄັກແນ່ແດ່ແມ່. ໂອ້ ໃຜຢາກເຫັນຊ່ອງໝໍພອນເນາະ ໄປເບິ່ງຊ່ອງຢູທູບເດີພີ່ນ້ອງເດີ ເອັຟຊີເບິດທຸກຜູ້ທຸກຄົນ. ເອົາ ເປີດພາບມາວັນນີ້ ເລີ່ມເດີພີ່ນ້ອງເດີ ເອັຟຊີເບິດສູ່ຜູ້ສູ່ຄົນ ທັງພາຍໃນ ແລະກໍຕ່າງປະເທດ ຍິນດີເຂົ້າສູ່ຊ່ອງໝໍພອນແຊນແນວເດີພີ່ນ້ອງເດີ. ເລີ່ມແລ້ວ ຄົນມາກໜ້າຫຼາຍຕາ ກະຜູ້ໃດຢາກໂງ່ຢາກທານ ກະເລີ່ມເຂົ້າມາໄດ້ເດີພີ່ນ້ອງເດີ. ຈາກຊ່ອງຢູທູບ ນີ້ມືກອງລົງມາແລ້ວພີ່ນ້ອງເດີ. ເອົາ ເປີດພາບມາບາດນີ້ກໍນາຍບ້ານເດີພີ່ນ້ອງເດີ ນາຍບ້ານຍຸກໃໝ່ເດ້ນີ້. ເຈົ້າວ່າຂໍໃຫ້ມີແຕ່ອາຍຸວັນນະສຸຂັງພະລັງ ມາຍຸ ມາຍຸ ສາທຸ. ໄປບ່ອນອີກບໍ່? ບ່ອນຢູ່ເດີ. ປີໃໝ່ມາແລ້ວ ສຸຂະພາບແຂງແຮງ ເງິນທອງໄຫຼມາ ເງິນໂດລາໄຫຼເຂົ້າເຕັມກະເປົາ ອາຍຸວັນນະສຸຂັງພະລັງ ມາຍຸ ມາຍຸ ເດີ ສາທຸ. ກໍຖືວ່າມາບຸນມາບໍລິຈາກເພິ່ນເນາະ ມາໄກພໍສົມຄວນເນາະ ມາຈາກບ້ານນ້ອງຈັດເລີຍເນາະ. ທ່ານແມ່ສາຍອອກ ສາຍສະໝອນ ມີປັດໄຈ 100,000 ກີບເນາະ. ແມ່ອອກຕິກນີ້ມີປັດໄຈຢູ່ 30,000 ກີບເນາະ. ແມ່ອອກນັ້ນເດ້ 50 ມາ ຊື່ແນວໃດນະ? ສຸນທອນເນາະ ມີປັດໄຈຢູ່ 50,000 ກີບ ມາຮ່ວມໂມທະນາ ກໍໃຫ້ບຸນຄ້ຳນຳສູ່ ຢູ່ດີມີແຮງເນາະ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ພະຍາດໂລຄາ ມື້ນີ້ດີນະລຸນ ເງິນຄຳເຂົ້າມາແກ່ ພະຍາດແທນ ຟ້າມາເຝົ້າຮັກສາ ເທວະດາກໍຍ້ອຍ ຄົນເງິນທອງລົງມາຊ່ວຍ ມີແຕ່ລວຍ ມີແຕ່ໄດ້ ເງິນໃຊ້ຢ່າຂາດຕົງ ໃຫ້ມີແຕ່ອາຍຸວັນໂນສຸຂັງພະລັງ ໝັ້ນຍືນ ສາທຸ. ອ້າວ ແລ້ວຊັ້ນລະໃຫ້ແມ່ຮັກແມ່ໃຫຍ່ນີ້ມາປ້ອນອີກ. ໂອ້ຍ ເມື່ອຍ ແຕ່ມັນເຂົ້າກັນຄັກພີ່ນ້ອງເອີຍ ບຸນບ້ານໂຄກພີ່ນ້ອງເອີຍ. ໂທ້ ຊ້ອມໃໝ່ ຊ້ອມໃໝ່ ຊ້ອມໃໝ່ຈັກໜ່ອຍ ກຽມແດ່ຈັກໜ່ອຍ. າງເດີພີ່ນ້ອງເດີ. ເອົາ ເປີດພາບມາບັດນີ້ກະຢູ່ວັດຢູ່ວາເດີພີ່ນ້ອງເດີ FC ນີ້ແຫຼະຢູ່ກັບອາຈານເພິ່ນ ອາຈານໃຫຍ່ ໂຄສົກປະຈຳວັດ ຊິມາອຸປະຖຳ ເອົາ ມາອຸປະຖຳກອງບຸນ ມີເງິນ 20,000 ກີບ ອັນນ່າ ໃຫ້ ຈັກວ່າຫຍັງ ອັນລືມລະ. ສະນັ້ນກໍໄດ້ມີພີ່ນ້ອງເນາະ ທາງຄອບຄົວພໍ່ອອງເນາະ ໄດ້ມີປັດໄຈຢູ່ ອັນ 20,000 ກີບ ມາໂປໂມທະນາກອງບຸນເຮົາເນາະ ກໍໃຫ້ບຸນຄ້ຳນຳສູ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍພະຍາດໂລຄາ ຕັ້ງແຕ່ນີ້ຕໍ່ໄປ ຜູ້ລັກແລ່ນມາໃຫ້ ແລະ ຜູ້ໄດ້ແລ່ນມາປັນ ຜູ້ໃດບໍ່ທັນແລ່ນມາສົ່ງ ໃຫ້ມີອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີ. ເອົາໃສ່ຖົງບໍ່ເງິນ? ໃສ່ກັນ ໃສ່ກັບຕູ້ພຸ້ນ. ຢ້ານວ່າເອົາໃສ່ຖົງໂລດ.